ນີ້ ແລ້ວກໍຂໍສະເຫຼີມສຸກຈະເລີນພອນມາຍັງທ່ານນາຍບ້ານ ແລ້ວກໍເຖົ້າແກ່ໃນໂຮມການຈັດຕັ້ງທຸກພາກສ່ວນທີ່ໄດ້ມາເຕົ້າໂຮມກັນມື້ນີ້ ເປັນທີ່ໜ້າອະນຸໂມທະນາ ສາທຸຍິນດີໃນກຸສົນລະເຈດຕະນາອັນດີອັນງາມຂອງຄະນະຄູບາອາຈານ ທີ່ວັດບ້ານນາໂພເຮົານີ້ ໄດ້ພ້ອມພຽງຮຽງໜ້າກັນ ສະໝັກສະໝານສາມັກຄີ ໄດ້ຈັດງານໃຫ້ເກີດໃຫ້ມີຂຶ້ນ ແລ້ວກະຂໍອະນຸໂມທະນາສາທຸກັບເຖົ້າແກ່ໃນໂຮມການຈັດຕັ້ງທຸກພາກສ່ວນຂອງບ້ານນາໂພ ຫຼືວ່າລ້ອງກວາງຂອງພວກເຮົາ ທີ່ໄດ້ພ້ອມພຽງຮຽງໜ້າ ສະໝັກສະໝານສາມັກຄີ ເປັນນ້ຳໜຶ່ງໃຈດຽວກັນ ຈັດງານປະຕິບັດທຳຂຶ້ນ. ກະຂໍອະນຸໂມທະນາຊົມເຊີຍເປັນຢ່າງຍິ່ງກັບແມ່ຄົວທຸກພາກສ່ວນທີ່ໄດ້ມາອຸປະຖຳຄ້ຳຊູ ຕັ້ງແຕ່ມື້ເລີ່ມເຮັດວຽກເຮັດງານມາຫຼາຍມື້ແລ້ວເນາະ. ອັນນີ້ເຮົາກະຖືວ່າເຮົາບໍ່ໄດ້ປະຮີດໝອງ ບໍ່ປະຄອງເສົ້າ ສືບຮອຍຕາວ່າຮອຍປູ ເຄີຍເຮັດມາ ກະບໍ່ແມ່ນແຕ່ວ່າຫາກໍມາເຮັດ ຄືເຮົານີ້ມັນມີປະເພນີນະ ຮີດ 12 ຫັ້ນນະ ຮີດ 12 ເພິ່ນວ່າຈັ່ງໃດ? ຮີດ 12 ລາວໄລ່ເບິ່ງດູ ໄລ່ແຕ່ອອກພັນສາກໍໄດ້ເນາະ. ອອກພັນສານີ້ມັນບຸນອີ່ຫຍັງລະ? ອອກພັນສາບຸນຫຍັງ? ອອກພັນສາກໍບຸນອອກພັນສາຕົວະ ແມ່ນບໍ່ລະ? ບຸນອອກພັນສາ ເດືອນ 12 ບຸນຫຍັງ? ບຸນກະຖິນ. ເດືອນ 1 ບຸນຫຍັງ? ເດືອນ 1 ລາວນະ ຮະ? ບຸນເຂົ້າກຳ ວ່າຊັ້ນ ອາຈານຈິດວ່າ ບຸນເຂົ້າກຳ. ຄວາມຈິງເດືອນ 1 ນີ້ເຂົາເອີ້ນບຸນຫຍັງ? ບຸນຄູນລານບໍ? ຄູນລານເນາະ ບຸນຄູນລານເດີ ບຸນປະທາຍເຂົ້າຫັ້ນນະ. ເດືອນ 2 ບຸນເຂົ້າກຳ ເນຍ ເດືອນ 2 ນີ້ເອີ້ນວ່າເດືອນອ້າຍກໍໄດ້ເນາະ. ຕົກເຖິງລະດູເດືອນອ້າຍ ສາຍລົມມາຊິໜາວໜ່ວງ ເພິ່ນວ່າ. ພໍເຖິງຫວ່າງກາງຊ່ວງນີ້ ສັງໂຄເຈົ້າເພິ່ນເຂົ້າກຳ ເຮົາມາພາກັນຄ້ຳທັງບຸນຕັກບາດ ປະລິວາດຊ່ອຍຄ້ຳ ປະລິວາດຊ່ອຍຍູ້ ສູ່ຄ້ຳສາສະໜາ. ພໍເດືອນ 3 ກໍບຸນເຂົ້າຈີ່ ເດືອນ 4 ບຸນພະເວດ ເດືອນ 5 ສົງການ ເດືອນ 6 ບຸນບັ້ງໄຟ ຫຼືວ່າບຸນວິສາຂະບູຊາ ເດືອນ 7 ບຸນຊຳຮະບ້ານ ເດືອນ 8 ເຂົ້າພັນສາ ເດືອນ 9 ເດືອນ 9 ຫຍັງບາດນີ້? ເຂົ້າສະຫຼາກ ເດືອນ 10 ປະດັບດິນ 11 ອອກພັນສາ ຄອບແລ້ວເດ້. ອັນນີ້ຮີດ 12 ເນາະ ເອົາມາເວົ້າເລື່ອງເຂົ້າກຳຊະ. ກຳນີ້ມີສອງກຳເດ້ ປະລິວາສະກຳ ແລ້ວກໍກຳມະຖານ ວິປັດສະນາກຳມະຖານ ໂຕນີ້ ແລ້ວກໍໃນບ້ານຕ່າງໆ ສະຖານທີ່ຕ່າງໆ ບ້ານເກົ່າບ້ານແກ່ນະ ເພິ່ນຈະມີດອນຫໍ ດອນກຳຫັ້ນນະ ດອນກຳນັ້ນແຫຼະ ເພິ່ນຈະໄປຈັດງານຢູ່ດອນກຳຫັ້ນແຫຼະ. ດອນກຳນີ້ເອົາປ່າຊ້າເດ້ ມັນຈັ່ງເຂດສັກສິດຫັ້ນນະ ໃຫ້ຄູບາອາຈານຕາມໝູ່ບ້ານຕ່າງໆ ກໍໄປລວມຕົວກັນເຂົ້າກຳຢູ່ດອນນັ້ນ ທັງປະລິວາສະກຳ ທັງກຳມະຖານ ອັນນີ້ເປັນຮີດອັນໜຶ່ງເດ້. ສະນັ້ນອາດຕະມາຈຶ່ງວ່າບໍ່ປະຮີດໝອງ ບໍ່ປະຄອງເສົ້າ. ປັດຈຸບັນນີ້ມັນເລີຍລືມໄປເດ້ ລືມໄປຫຼາຍເດືອນເດ້ເນາະ. ບຸນເຂົ້າຈີ່ເຮັດບໍ່ລະບ້ານເຮົາ? ຮະ? ບຸນເຂົ້າຈີ່ນີ້ບໍ່ໄດ້ເຮັດແລ້ວເນາະ ເດ້ ລືມໄປໜຶ່ງບຸນແລ້ວເດ້ນະ. ບຸນເຂົ້າກຳນີ້ ນີ້ແຫຼະ ບຸນເຂົ້າກຳນີ້ນະ ເຮົາເຮັດຢູ່ ແຕ່ວ່າບ້ານຕ່າງໆບໍ່ຄ່ອຍໄດ້ເຮັດ ຈັກລືມໄປແລ້ວ ໂຕນີ້ນະ. ບຸນພະເວດກໍຍັງເຮັດຢູ່ເນາະ. ສະນັ້ນຈະຂາດກໍຂາດນີ້ແຫຼະ ຂາດບຸນເຂົ້າຈີ່ ຂາດບຸນເຂົ້າກຳນີ້ນະ. ຮີດ 12 ເຮົານີ້ເດ້ ບໍ່ປະຮີດ ບໍ່ປະຮີດໝອງ ບໍ່ປະຄອງເສົ້າ ສືບຮອຍຕາວ່າຮອຍປູ. ຮຽນນຳພໍ່ ກໍ່ນຳຄູ ເພິ່ນວ່າຈັ່ງຊີ້. ສະນັ້ນ ອອກຕົນຍາດໂຍມບ້ານນາໂພເຮົາເດີ ຖືວ່າເຮົານີ້ກະໄດ້ເຮັດຕາມຮ່ອງຮອຍຂອງບັນພະບຸລຸດ ຂອງບູຮານອາຈານ ເພິ່ນໄດ້ເຮັດໄວ້ ເປັນປະເພນີຮີດຄອງທັງປະເທດເລີຍເດ້. ບໍ່ແມ່ນວ່າເຮັດອັນບ້ານໜຶ່ງບ້ານດຽວເດ້ ທັງປະເທດເດ້. ແຕ່ກ່ອນນະ ບໍ່ເຮັດນີ້ຖືກປັບໃໝພຸ້ນເດ້. ດຽວນີ້ກໍຈັກຈືດໆໄປແດ່ເນາະ. ອັນນີ້ນີ້ອັນໜຶ່ງເນາະ. ອັນທີສອງນີ້ນະ ພະພຸດທະເຈົ້ານີ້ນະ ເພິ່ນເປັນຜູ້ເລີ່ມຕົ້ນໃນປະຕິບັດທຳນີ້ເດີ. ຫຼັງຈາກເພິ່ນບວດແລ້ວ ເພິ່ນກໍໄດ້ປະຕິບັດຢູ່ຕາມປ່າເດ້. ອາດຕະມາໄດ້ໄປອິນເດຍ ໄປເບິ່ງບ່ອນເພິ່ນປະຕິບັດທຳເດ້ ໄປຮອດບ່ອນປະຕິບັດທຳເພິ່ນເດ້ ເອີ້ນວ່າຖ້ຳ ເປັນຖ້ຳເນາະ ດົງຄະສິລິ ເປັນຖ້ຳຢູ່ໃນພູເຂົາພຸ້ນເດ້. ພະພຸດທະເຈົ້າບວດແລ້ວນີ້ ເພິ່ນປະຕິບັດທຳນີ້ດົນປານໃດຈັ່ງບັນລຸນີ້ເນາະ? 6 ປີເດ້ ປະຕິບັດທຳ 6 ປີ ເພິ່ນໄດ້ບັນລຸທຳເປັນພະພຸດທະເຈົ້າ ບັນລຸທຳເປັນພະພຸດທະເຈົ້າ. ສະນັ້ນນີ້ ພະພຸດທະເຈົ້ານີ້ຈຶ່ງວາງທຸລະໜ້າທີ່ໄວ້ທັງສອງໜ້າທີ່. ໜຶ່ງ ຄັນຖະທຸລະ ກໍໃຫ້ມີການສຶກສາສາກ່ອນ ສຶກສາຮຽນຮູ້ ບໍ່ວ່າທາງໂລກທາງທຳນີ້ຕ້ອງຮຽນໃດ ທາງໂລກກໍຕ້ອງຮຽນແມ່ນບໍ່? ໃຫ້ອ່ານໄດ້ຂຽນອອກ ເນ່ຍ ບໍ່ໃຫ້ເປັນຄົນກຶກໜັງສື ແລ້ວກໍທາງທຳມັນກໍມີຮຽນອີກເດ້ ໃຫ້ຮຽນທຳມະວິໄນ ໃຫ້ເຂົ້າໃຈ ເມື່ອເຂົ້າໃຈແລ້ວເຮັດຈັ່ງໃດຕໍ່? ໃຫ້ມາປະຕິບັດ ຊີ້ໃດ ເອົາມາປະຕິບັດ ຝຶກຫັດກາຍວາຈາໃຈໃຫ້ມັນດີຂຶ້ນ. ກາຍມັນບໍ່ດີ ວາຈາບໍ່ດີ ໃຈບໍ່ດີ ກໍມາຝຶກໃໝ່ ເອົາສິນມາຝຶກກາຍວາຈາໃຫ້ຮຽບຮ້ອຍ. ສິນນີ້ຝຶກກາຍວາຈາໃຫ້ຮຽບຮ້ອຍ ສິນນະ. ສ່ວນສະມາທິ ຝຶກໃຈໃຫ້ມີສະມາທິຕັ້ງໝັ້ນ ໝັ້ນຄົງ ຕັ້ງໝັ້ນຢູ່ໃນອາລົມດຽວ ໃຫ້ມີສະມາທິ ບໍ່ຄິດຫຍັງ. ດ້ານປັນຍາລະ ວິປັດສະນາປັນຍາກໍຄືປະຕິບັດທຳເນັ້ນສະຕິ ເນັ້ນປັນຍາ. ເພື່ອຫຍັງລະ? ເພື່ອໃຫ້ຮູ້ເທົ່າທັນກິເລດເນາະ ເພື່ອໃຫ້ເຫັນຮູບນາມນີ້ ເພື່ອໃຫ້ເກີດສະຕິເກີດປັນຍາ ເຫັນຮູບນາມໂດຍຄວາມບໍ່ທ່ຽງ ເປັນທຸກ ອະນັດຕາ ເອີ້ນວ່າເປັນໄຕລັກ ເພື່ອຈະໄດ້ເບື່ອໜ່າຍຄາຍກຳໜັດ ເພື່ອໃຫ້ກິເລດນີ້ລົດນ້ອຍຖອຍລົງ ໃນທີ່ສຸດກໍໝົດໄປ ໝົດອາສະວະ ໝົດກິເລດຈັ່ງຊີ້. ອັນນີ້ນະໂຍບາຍຫຼັກຂອງພະພຸດທະເຈົ້າເດ້. ຮຽນນີ້ຮຽນໃຫ້ພໍຮູ້ ພໍໃຊ້ໄດ້ ແລ້ວກໍເນັ້ນລົງປະຕິບັດນີ້ແຫຼະ. ຄົນເຮົາມັນມີຄວາມທຸກ ມັນທຸກຍ້ອນຫຍັງອະ? ຍ້ອນກິເລດ ໂລພະ ໂທສະ ໂມຫະ ຄວາມໂລບ ຄວາມໂກດ ຄວາມຫຼົງ ມັນຄອບງຳຈິດໃຈຂອງຄົນຢູ່ ເຮັດໃຫ້ເຮົານີ້ທຸກ. ມີເງິນຫຼາຍປານໃດກໍຍັງທຸກຄືເກົ່າ. ມັນບໍ່ໄດ້ກ່ຽວກັບເງິນ ບໍ່ໄດ້ກ່ຽວກັບຮັ່ງກັບມີ ມັນກ່ຽວກັບຈິດໃຈ. ຈິດໃຈມັນຖືກກິເລດຄອບງຳຍ່ຳຍີ ມັນທຸກຍ້ອນກິເລດ. ບໍ່ແມ່ນບໍ່ມີ, ບາງຄົນມີໝົດທຸກຢ່າງ ແຕ່ວ່າກໍຍັງທຸກຢູ່ຄືເກົ່າ. ຍ້ອນຫຍັງ? ຍ້ອນກິເລດ. ເປັນຊີ້ ກິເລດນີ້ເຮັດໃຫ້ທຸກ ໃຫ້ອຸກ ໃຫ້ອັ່ງໃນຈິດໃນໃຈ. ສະນັ້ນ ພະພຸດທະເຈົ້າມີເປົ້າໝາຍ ມີຈຸດປະສົງ ຢາກຈະກຳຈັດກິເລດໂຕນີ້ໃຫ້ລົດນ້ອຍຖອຍລົງນະ ໃຫ້ເບົາບາງລົງ ຫຼືໃຫ້ໝົດໄປ. ອັນນີ້ຄືເປົ້າໝາຍເພິ່ນໃນການບວດນີ້ນະ. ພະພຸດທະສາສະໜານີ້ຖືວ່າເປັນສາສະໜາທີ່ລ້ຳເລີດປະເສີດທີ່ສຸດ, ມີເປົ້າໝາຍສູງ. ເປົ້າໝາຍຂອງເພິ່ນຄືກຳຈັດກິເລດ, ຄວາມເຫັນແກ່ຕົວ, ຄວາມຖືຕົວ, ຄວາມໂລບ, ຄວາມໂກດ, ຄວາມຫຼົງ ໃຫ້ລົດນ້ອຍຖອຍລົງ ໃຫ້ໝົດໄປ. ນີ້ເປົ້າໝາຍໃຫຍ່ທີ່ສຸດເດ້. ສະນັ້ນຜູ້ໃດມາບວດເນາະ ໃນທຳມະວິໄນ ເປັນພະກໍດີ ເປັນແມ່ຂາວກໍດີ ກໍຕ້ອງມາປະຕິບັດຕາມຮ່ອງຮອຍໂຕນີ້ ຮ່ອງຮອຍພຸດທະເຈົ້ານີ້ ເພື່ອໃຫ້ກິເລດນັ້ນລົດນ້ອຍຖອຍລົງໃຫ້ໝົດໄປ ຈະໄດ້ຢູ່ສະບາຍ ຈະໄດ້ພົ້ນທຸກ ບໍ່ຕ້ອງມາທ່ຽວຕາຍທ່ຽວເກີດໃນວັດຕະສົງສານນີ້ອີກ ຈັ່ງຊີ້ເດ້. ອັນນີ້ເປົ້າໝາຍເພິ່ນເນາະ. ສະນັ້ນເຮົາກໍມາຕາມຮ່ອງຕາມຮອຍ ແລ້ວກໍມະຕິຂອງ ອພສ ເນາະ ອພສ ສູນກາງເພິ່ນກໍເນັ້ນ ວັດໃດບ້ານໃດມີສະຖານທີ່ທີ່ເໝາະສົມ ສຳລັບເປັນວັດປ່າເນາະ ກວ້າງຊີ້ເນາະ. ຢ່າງນາໂພເຮົານີ້ເຂົ້າຂ່າຍແລ້ວເດ້ ເຂົ້າຂ່າຍແລ້ວ ນາໂພເຮົານີ້ນະ ຖືວ່າຜ່ານເກນນະ ບໍ່ໄກບ້ານ ບໍ່ໃກ້ບ້ານ ພໍດີ ແລ້ວກໍເປັນວັດປ່າ ສະຫງົບກວ້າງຂວາງ ມີເງື່ອນໄຂແບບນີ້ນະ ເພິ່ນເປີດໂອກາດໃຫ້ເດ້ ໃຫ້ຈັດງານປະຕິບັດທຳໄດ້ ຈັ່ງຊີ້. ແລ້ວກໍວັດນາໂພເຮົານີ້ ກໍຂຶ້ນຢູ່ໃນສູນກາງເດ້ ຍາດໂຍມບ້ານເຮົາອາດຈະບໍ່ຮູ້ ເຂົາຈະບອກເລີຍວ່າ ແຂວງວຽງຈັນນີ້ມີສະຖານທີ່ປະຕິບັດທຳຈັກໝ່ອງຢູ່ ນາໂພນີ້ນະ ກໍຢູ່ໃນຫັ້ນໃດ ວັດບ້ານນາໂພເຮົານີ້ ເພິ່ນຈະເວົ້າຢູ່ຕະຫຼອດເລີຍ ບ້ານນາໂພເດີ ເມືອງວັງວຽງ ກໍແມ່ນບ່ອນໜຶ່ງ ເພິ່ນວ່າ ບ່ອນງານປະຕິບັດທຳຂອງສູນກາງເພິ່ນແດ່ນະ. ອັນນີ້ກໍເຮົາຄວນຈະຄ່ອຍໆພັດທະນາໄປເນາະ ກໍເນື່ອງຈາກວ່າວັດເຮົານີ້ ຄູບາອາຈານຍັງບໍ່ໝັ້ນຄົງ ທີ່ຜ່ານໆມາ ກໍເລີຍຍັງບໍ່ຈະເລີນຫັ້ນນະ. ວັດອື່ນນີ້ເຂົາເຈົ້າມີຄົນມາຫຼາຍເດ້ເນາະ ຄົນຈະມາຫຼາຍ. ເອົາລະ ບໍ່ເປັນຫຍັງດອກ ຄົນຫຼາຍຄົນໜ້ອຍບໍ່ເປັນປະມານ ແຕ່ວ່າເຮົາໄດ້ຈັດແບບນີ້ກໍດີແລ້ວເດ້ ຄ່ອຍໆເປັນຄ່ອຍໆໄປເນາະ ຄ່ອຍໆພັດທະນາໄປ. ສະນັ້ນກໍຂໍອະນຸໂມທະນາສາທຸເນາະ ກັບເຖົ້າແກ່ແນວຮ່ວມການຈັດຕັ້ງ ຄູບາອາຈານທຸກອົງທຸກພາກສ່ວນ ໄດ້ຮ່ວມແຮງຮ່ວມໃຈກັນ ໄດ້ເຮັດງານນີ້ໃຫ້ສຳເລັດລຸລ່ວງ ໃຫ້ສາມັກຄີກັນເນາະ ລະຫວ່າງບ້ານກໍດີ ລະຫວ່າງວັດກໍດີນະ ຄືໄມ້ຄ້ຳກ້ວຍນະ ອອກຕົນຍາດໂຍມ ຮູ້ຢູ່ ເຄີຍຄ້ຳກ້ວຍຢູ່ຕິ? ມັນຄ້ຳກັນຢູ່ໃດ ໄມ້ກໍຄ້ຳກ້ວຍ ກ້ວຍກໍຄ້ຳໄມ້ເດ້ ມັນຊ່ອຍກັນ ອາໄສກັນເດີ ງານນີ້ຈະສຳເລັດລຸລ່ວງດ້ວຍດີ ສາມັກຄີກັນ ຮ່ວມແຮງຮ່ວມໃຈກັນ ເຮັດໃຫ້ງານນີ້ສຳເລັດນະ. ພໍ່ບ້ານເພິ່ນກໍໄດ້ເວົ້າເມື່ອກີ້ນີ້ ເພິ່ນຊິຊ່ອຍເຕັມທີ່ ເບິ່ງແຍງຄວາມສະຫງົບສຸກຢ່າງເຕັມທີ່. ໜ້າທີ່ຄູບາອາຈານກໍຕັ້ງໜ້າຕັ້ງຕາປະຕິບັດເນາະ ປະຕິບັດ. ໜ້າທີ່ແມ່ຄົວກໍຕັ້ງໜ້າຕັ້ງຕາຄ້ຳຄ່າຂາຈອງ ແມ່ນບໍ່ລະ? ມັນໜ້າທີ່ໃຜໜ້າທີ່ມັນຫັ້ນນະ ຈັ່ງຊີ້ນະ ຮ່ວມກັນຈັ່ງຊີ້ ມັນກະເປັນໄປໄດ້ເດ້ເນາະ ງານນີ້ກໍສຳເລັດລົງໄດ້ເນາະ. ກໍຖືວ່າວັນນີ້ນະ ເລີກງາມຍາມດີ ມົງຄຸນດີ ມົງຄຸນດີແລ້ວ ກໍອາດຕະມາເອງ ຂ້ານ້ອຍອາດຕະມາກໍຂໍຖືໂອກາດນີ້ເປີດງານປະຕິບັດທຳປະຈຳປີ 2026 ຂຶ້ນທີ່ວັດບ້ານນາໂພ ເມືອງວັງວຽງ ຢ່າງເປັນທາງການ ຕັ້ງແຕ່ວິນາທີນີ້ເປັນຕົ້ນໄປ. ເອົາ ໃຫ້ທຸກອາດທຸກອົງ ສາທຸນຳກັນເດີ. ສາທຸ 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 ອະນຸໂມທາມິ. ສາທຸ. ຂໍສະແດງຄວາມຂອບຄຸນພະເດດພະຄຸນພະອາຈານໃຫຍ່ ທີ່ໄດ້ກ່າວເປີດງານປະຕິບັດທຳ. ກໍຂໍໃຫ້ພະເດດພະຄຸນພະອາຈານໃຫຍ່ໄດ້ມີສຸຂະພາບແຂງແຮງ ຢູ່ເປັນຮົ່ມໂພຮົ່ມໄຊຂອງລູກສິດລູກຫາຕະຫຼອດໄປ. ຕໍ່ໄປກໍນິມົນພະເດດພະຄຸນພະອາຈານໃຫຍ່ໄດ້ພາໄຫວ້ພະ. ລືມເອົາໄມ້ ເອົາໄມ້ໃຫ້ອາຈານໜ່ອຍ.